ດີຕ້ອນຮັບທຸກໆທ່ານເນາະ. ມື້ນີ້ກໍພົບກັບອາກາດໄຊນາເນາະ. ມື້ນີ້ກໍມີເວລາວ່າງໆ ແລ້ວກໍໄປເບິ່ງສວນຢາງພາລາວ່າຊະ. ບໍ່ໄດ້ໄປເປັນປີແລ້ວ ບໍ່ໄດ້ໄປເບິ່ງເນາະ. ອັນນີ້ແມ່ນສວນຢານະຄອນຂອງເຂົານັ້ນເນາະ. ອັນນີ້ປັດແລ້ວເນາະ ອັນນີ້ປັດແລ້ວເນາະ. ອັນນີ້ປັດຫຼາຍປີແລ້ວນີ້ 10 ປາຍປີແລ້ວນີ້. ໂລໜຶ່ງກໍອາດຈະບໍ່ຄ່ອຍແພງເນາະ ໂລໜຶ່ງກໍປະມານ 4-5 ຢວນນີ້ແຫຼະ ປະມານນີ້ແຫຼະ. ນີ້ເສັ້ນທາງກໍບໍ່ຄ່ອຍດີເນາະ. ອັນນີ້ໄປສວນຢາງພາລາເນາະ. ອັນນີ້ແມ່ນຂອງເຂົາ. ມາຊ່ວງນີ້ແມ່ນຍາມໜາວແລ້ວ ໄປໃສກໍລຳບາກເນາະ. ປະມານອອກຈາກບ້ານມາເນາະ ປະມານກໍປະມານ 1 ປະມານ 2 ກິໂລແມັດນີ້ ອອກຈາກບ້ານມາ. ດຽວນີ້ມາຮອດໜ້າກົກຢາງພາລາຂອງຂ້າພະເຈົ້າເນາະ. ນີ້ທາງຄືໄປຕົງນີ້ ປະມານມາສາມສີ່ຄົນເນາະ. ມີນ້ອງຊາຍຜູ້ໜຶ່ງ ແລ້ວກໍມີພີ່ນ້ອງຜູ້ໜຶ່ງ ແລ້ວມີອີ່ພໍ່ເນາະ ປະມານສີ່ຄົນ. ໂອ້ ຢູ່ນີ້ກໍບໍ່ໄດ້ມາປະມານເກືອບປີໜຶ່ງແລ້ວເນາະ ບໍ່ໄດ້ມານີ້. ນີ້ເຂົາໄປກ່ອນລະສອງຄົນ. ອີ່ພໍ່ຍັງບໍ່ມາເທື່ອເນາະ ຈັກໜ້ອຍມາຫຼັງຊະ. ເຂົາຍັງບໍ່ທັນມາເທື່ອ. ນີ້ເນາະ ກົກຢາງພາລານີ້ປະມານ 9 ປີແລ້ວເນາະ ປະມານ 9 ປີປາຍ. ຖ້າວ່າກຳນົດນີ້ປະມານນີ້ ປະມານ 7 ປີຫວາ 7 ປີປາຍນີ້ເຂົາປັດແລ້ວ ແຕ່ວ່ານີ້ ອັນນີ້ຍັງບໍ່ທັນປັດເທື່ອເນາະ. ມື້ນີ້ກໍມາ ຈຸດປະສົງຂອງມາກໍວ່າມາເບິ່ງສວນຢາງພາລາເນາະ ທາງສວນນີ້ແຫຼະ ທາງສວນຢາງພາລາ. ຢູ່ເທິງມີຕູບນ້ອຍເນາະ ໄປພາຍຢູ່ເທິງເນາະ. ນີ້ໄປພາຍຢູ່ແຫຼະ ມີຕູບນ້ອຍເຂົາຕັ້ງ. ອັນນີ້ກໍຕັ້ງດົນແລ້ວເນາະ ນີ້ກໍປະມານ 2-3 ປີນີ້. ນີ້ເຂົາຊິເລີ່ມເຮັດວຽກແລ້ວເດ້ ທາງສວນຢາງພາລາ. ນີ້ພີ່ນ້ອງ ນີ້ຢູ່ພຸ້ນແມ່ນນ້ອງຊາຍ. ແດດກໍຍັງບໍ່ອອກເທົ່າ ອາກາດໂຄດໜາວເລີຍ. ປີນີ້ຊິໄດ້ຕັດແລ້ວນະ ໃຫຍ່ນີ້ ອັນນີ້ແມ່ນມັນແຫຼະ. ດຽວນີ້ກໍຮອດຍາມກິນເຂົ້າແລ້ວເນາະ ກຳລັງຊິໄປກິນເຂົ້າ. ຢູ່ເທິງອັນນັ້ນຈັກໜ້ອຍຊິຖ່າຍຕໍ່ເນາະ ຈະມີຢູ່ເທິງເນາະ ຍັງຖ່າຍຍັງບໍ່ໝົດ ຍັງບໍ່ແລ້ວເທື່ອເນາະ. ຈັກໜ້ອຍຊິກິນເຂົ້າແລ້ວ ແລ້ວກໍຊິຕໍ່ເນາະ. ດຽວນີ້ກໍຊິໄປ ກັບໄປກິນເຂົ້າຢູ່ລຸ່ມນີ້ແຫຼະເນາະ. ຕູບມື້ກີ້ເນາະ ເຂົາກັບໄປໝົດແລ້ວ. ຄືເມຍເຊີ ໂອ້ ບໍ່ມີສັງກິນນີ້. ກິນເຂົ້ານີ້ ບໍ່ຢາກກິນຊະ.